ສະບາຍດີ ສະບາຍດີທຸກໆທ່ານເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງສີວັນສຸກເມືອງລາວ. ມື້ນີ້ຈະພາທຸກຄົນມາເບິ່ງຜັກບຸ້ງເນາະ ກຳລັງສວຍງາມພີ່ນ້ອງ, ເກັບກ່ຽວທີ່ລຽບຮ້ອຍເນາະ. ນີ້ ເຂົາເຈົ້າຈະເຮັດມັດແບບນີ້ເພື່ອສົ່ງສູ່ຕະຫຼາດນັ້ນເອງເນາະ. ນີ້ ກຳລັງງາມເລີຍພີ່ນ້ອງ. ນະ ແລ້ວຊິພາທຸກຄົນເຂົ້າໄປເບິ່ງໃກ້ໆ ການທີ່ຫຼົກຜັກ ຫຼືວ່າມັດເນາະ ເປັນທີ່ລຽບຮ້ອຍ ໃນການສົ່ງທີ່ລະອຽດເນາະ. ນີ້ ມັດເປັນທີ່ລຽບຮ້ອຍ ມັດໃຫຍ່ໆ ຈັ່ງຊີ້ພີ່ນ້ອງນະ. ອັນນີ້ເຂົາເຈົ້າຈະເກັບໃສ່ຖົງຢາງ ຈະຊັ່ງເປັນ 12 ກິໂລ 10,000 ເນາະ ປະມານນີ້. ຂຽວງາມພີ່ນ້ອງ ຂຽວງາມສະອາດດີ ເຮັດເປັນທີ່ລຽບຮ້ອຍ. ອັນນີ້ຍັງບໍ່ພໍເດ້ ກຳລັງຊິໄປລ້າງນ້ຳອີກເນາະ ລ້າງໃຫ້ມັນສະອາດ. ມາເບິ່ງຂັ້ນຕອນໃນການຫຼົກຜັກສາງເປັນທີ່ລຽບຮ້ອຍເນາະ ງາມສະອາດ. ກໍຈະເປັນມັດແບບນີ້ເນາະ ປະມານນີ້ເລີຍນີ້. ມັດໃຫຍ່ໆ ສ່ຳຂາພີ່ນ້ອງ ໂອ້ຍ ສ່ຳຂາພຸ້ນນະ ສ່ຳແຂນເນາະ ຂຽວງາມດີ. ອັນນີ້ເປັນການ ອັນນີ້ກຳລັງງາມ ຂຽວງາມເດີພີ່ນ້ອງ. ບັນຍາກາດໂຄດດີເດ້ພີ່ນ້ອງ. ຖ່າຍຄ່າວໆ ພີ່ນ້ອງເບິ່ງເນາະ ນີ້ກໍຊິປະມານນີ້ ໜ້າຈະປະມານສາມມັດ ສາມມັດຕໍ່ໂລປະມານເນາະ ສາມມັດຕໍ່ໂລນີ້ລະ. ຈັກຫຼົກຂຶ້ນມາແລ້ວກໍສາງສະອາດ. ຈາດສະອອນພີ່ນ້ອງ ມັດໃຫຍ່ໆ ນະທຸກຄົນ. ນີ້ຊິມາຫຼົກລອງເບິ່ງເນາະ ຈະຫຼົກແບບນີ້ ບໍ່ຄ່ອຍຖະໜັດປານໃດ ຊ່ວງນີ້ບໍ່ສູ້ໄດ້ອອກຫຼົກຜັກນະ. ອັນນີ້ດົນໆເທື່ອໜຶ່ງເນາະ ເປັນມືສະໝັກຫຼິ້ນພີ່ນ້ອງ. ນີ້ຊິປະມານ ເອົາ ກໍຈະສາງສະອາດສະອາດພີ່ນ້ອງ ແຕ່ນ້ອງສີບໍ່ເກັ່ງປານໃດດອກ ກໍຊິເຮັດພໍຄ່າວໆ ຈະປະມານນີ້ລະ. ແຕ່ກີ້ນ້ອງສີໄປທຸກມື້ ທຸກມື້ພີ່ນ້ອງ ດຽວນີ້ຊ່ວງນີ້ບໍ່ສູ້ໄດ້ໄປ. ອັນນີ້ກໍມາເບິ່ງເຂົາເຈົ້າ ເບິ່ງເຂົາເອື້ອຍເນາະ ກຳລັງເກັບກ່ຽວ ກໍເລີຍມາເບິ່ງເຂົາເຈົ້າ ການຫຼົກຜັກປະມານນີ້ລະ. ເຂົາເຈົ້າເຮັດຫຼາຍໆ ພີ່ນ້ອງ ມື້ໜຶ່ງໄດ້ປະມານ 10 ດີ 10 ໝື່ນເນາະ ໝື່ນກໍຄື 12 ກິໂລພີ່ນ້ອງ. ຂອບໃຈທຸກໆທ່ານທີ່ເຂົ້າມາຮັບຊົມ.